ມື້ນີ້ເຮົາຢູ່ທີ່ໜ້າໂລຕັສພີ່ນ້ອງ ພໍດີຊິເຂົ້າໄປຊື້ຂອງຝາກເມືອໃຫ້ລູກພີ່ນ້ອງ ງົບ ງົບ 1000 ງົບ 1000 ພີ່ນ້ອງ. ຊື້ຂະໜົມນີ້ແບບວ່າເອົາເມືອແບບວ່າແອບໄວ້ໃຫ້ລູກກິນທີລະໜ້ອຍຊີ້ນະ ເພາະວ່າບໍ່ຢາກໃຫ້ໄປຊື້ຮ້ານຄ້າໃນໝູ່ບ້ານເນາະ ຮ້ານຄ້າໃນໝູ່ບ້ານເຮົາຢ້ານຂອງມັນເບິດອາຍຸ ແບບວ່າຈຸດແບບວ່າຕວດສິນຄ້າເນາະ. 27 ບາດ. ອໍ ລາຄາສິນຄ້າຊີ້ນະແມ່. ກໍສະບາຍຂະໜາດ ເຮົາກໍເອົາສິນຄ້າໃສ່ນີ້ ມັນກໍຊິຂຶ້ນລາຄາ ມັນກໍຊິມາບອກອັນນີ້ ຫາຕັ້ງນານພີ່ນ້ອງ. ຢູ່ບ້ານບໍ່ມີ ຄືຢູ່ບ້ານນີ້ມັນຫາຍາກ ຢູ່ບ້ານເຮົານະ ໃນໝູ່ບ້ານເຮົາມັນບໍ່ມີ ມັນຄ່ອນຂ້າງທີ່ຈະຫາຍາກ. ໄດ້ເວລາຈ່າຍແລ້ວ ມາເບິ່ງນຳກັນວ່າຊິເບິດເທົ່າໃດ. ສະບາຍດີ ສະບາຍດີ ສະຫວັດດີຄັບຜົມ. ມື້ນີ້ເຮົາຢູ່ທີ່ໜ້າໂລຕັສພີ່ນ້ອງ ພໍດີຊິເຂົ້າໄປຊື້ຂອງຝາກເມືອໃຫ້ລູກພີ່ນ້ອງ ຫຼັງຈາກທີ່ສິ້ນເດືອນແລ້ວກໍຊິຝາກຂອງເມືອໃຫ້ລູກ ບໍ່ຮູ້ວ່າຊິຊື້ຫຍັງແດ່ພີ່ນ້ອງ. ນີ້ງົບ ງົບ 1000 ງົບ 1000 ພີ່ນ້ອງ. ໄປ ດຽວເຂົ້າໄປເບິ່ງພີ່ນ້ອງ ວ່າເຮົາຊິໄດ້ຫຍັງແດ່ ງົບ 1000 ຊື້ຂອງຝາກກັບບ້ານເມືອໃຫ້ລູກພີ່ນ້ອງ. ນີ້ ຕອນນີ້ເຮົາກໍຢູ່ໜ້າໂລຕັສພີ່ນ້ອງ ໂລຕັສ ເຂົ້າໄປຫາຊື້ຂອງຝາກກັບບ້ານກ່ອນ. ລູກຊີ້ນໃຫຍ່ ກິນບໍ່? ມາກ່ອນ ອອກມາກ່ອນ ເອົາມາຕັດເຢັນໆ ໄປຫາຊື້ຂອງນີ້. ເຮີ້ຍ ເອົາລູກຊີ້ນເນາະ. ຫຶ? ບໍ່ ອອກມາກ່ອນ. ເອົາລົດເຂັນພຸ້ນ ພຸ້ນລົດເຂັນພຸ້ນ ພຸ້ນລົດເຂັນ ໂອ້ ເອົາລົດເຂັນກ່ອນ. ມາ ເອົາລົດເຂັນລະ ມາ ໄປຍັງ ຊິເຂັນດອກ. ໄປ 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 ກູໄປເອົາຢາດົມຜູ້ໃຫຍ່. ຢາດົມໃສ? ເດ້ ອັນນີ້ເຫາະ? ເອົາມາເລີຍ. ຢາດົມມັນຍັງຂວດໃຫຍ່ແທ້ນີ້ເຫາະ? ດົມມວຍໄທ. ໂທຫາພິງພິງກ່ອນ. ຊື້ຫຍັງໃຫ້ພິງພິງ? ໂທຫາພິງພິງ ຍັງຮັບ ຊິຮັບບໍ່ນະ? ໂທຫາລູກດູ. ຊື້ຂະໜົມໃຫ້ລູກສາວກ່ອນພີ່ນ້ອງ. ສິ້ນເດືອນມາແລ້ວ. ຂອງຫາມີແລ້ວ ແຕ່ວ່າຊື້ເພີ່ມ. ຄ່າຫຼາຍໆ ຕົ້ມຂະໜົມ ລູກສາວກະທວງຂະໜົມຢູ່ພີ່ນ້ອງເອີຍ. ກ່ອນເພິ່ນເວົ້າຫຍັງ ຂະໜົມຫຍັງເພິ່ນ ລູກສາວວ່າຝາກຂະໜົມມາກິນແດ່ເດີ ຝາກມາກິນແດ່ເດີ ເລີຍສິ້ນເດືອນກໍເລີຍມາຫາເລາະຊື້ ບິດຊິມຄຣີມຊະບໍ່ເພິ່ນວ່າ. ຊື້ຂະໜົມ ຈັກອີ່ຫຍັງແຫຼະເພິ່ນເວົ້ານະ. ກອບໆ ບໍ່ພີ່? ຊື້ຂະໜົມນີ້ແບບວ່າເອົາເມືອແບບວ່າແອບໄວ້ໃຫ້ລູກກິນທີລະໜ້ອຍຊີ້ນະ ເພາະວ່າບໍ່ຢາກໃຫ້ໄປຊື້ຮ້ານຄ້າໃນໝູ່ບ້ານເນາະ ຮ້ານຄ້າໃນໝູ່ບ້ານເຮົາຢ້ານຂອງມັນເບິດອາຍຸຊີ້ນະ. ໃນປະເທດໄທແບບວ່າມັນແນ່ນອນເນາະ ແບບສິນຄ້າມັນກໍແບບວ່າ ເຂົາເຈົ້າມີພະນັກງານຕວດສອບຢູ່ແລ້ວວ່າຂອງເບິດອາຍຸແບບຊີ້ ແຕ່ວ່າຢູ່ບ້ານນອກເຮົາແບບຊີ້ ຕາມແບບວ່າຮ້ານຄ້ານ້ອຍໆໃນໝູ່ບ້ານຊີ້ເນາະ ຢ້ານແບບຂອງມັນແບບບໍ່ຄ່ອຍດີແບບຊີ້ນະ ກໍເລີຍຊິຊື້ແບບຊີ້ແຫຼະ ເມືອໃຫ້ລູກສາວເນາະ ແຕ່ລະເດືອນແບບຊີ້ນະ ແບບຊື້ເມືອແລ້ວກໍແອບໄວ້ ແອບໄວ້ໃຫ້ກິນທີລະໜ້ອຍພີ່ນ້ອງ ບໍ່ໃຫ້ເຫັນຫຼາຍ ເຫັນຫຼາຍກໍຊິກິນຫຼາຍເດັກນ້ອຍເນາະ ກໍເລີຍແບບຊື້ເມືອໃຫ້ແມ່ແອບໄວ້ຊີ້ນະ ແອບໄວ້ກິນທີລະໜ້ອຍ ເພາະວ່າໂທມາກໍແບບໃຫຍ່ແລ້ວ ເລີ່ມຖາມເປັນແລ້ວວ່າ ຝາກຂະໜົມມາໃຫ້ກິນແດ່ເດີ ຝາກຂະໜົມມາໃຫ້ກິນແດ່ເດີ ທວງຕະຫຼອດພີ່ນ້ອງເອີຍ ລູກສາວກໍໄດ້ ຢູ່ໄທ ອຸ້ຍ ເຂົ້າຂອງສະອອນພີ່ນ້ອງເອີຍ ຊິເອົາຫຍັງ ຕີແຕ່ບໍ່ມີເງິນ ເນາະ ປີໂປ້ ຕອນຍັງນ້ອຍຢາກກິນ ຢາກກິນ ຄັນເອື້ອຍມາແຕ່ກຸງເທບ ຕອນຍັງນ້ອຍມັກ ມັກພີ່ນ້ອງ ນານໆຊິໄດ້ກິນນີ້ ບໍ່ຄ່ອຍໄດ້ກິນໄດ້ ຕອນເຮົາແບບວ່າຍັງນ້ອຍ ມັນຊິຍາກແລ້ວຊິໄດ້ກິນ ຂະໜົມຫຍັງນ້ອຍໆ ອະ ນີ້ໆໆ ຂະໜົມຮອນ ຂະໜົມຮອນ ເປັນກ້ອນນ້ອຍແທ້ນີ້ ຊື້ປີໂປ້ມາໃຫ້ລູກສາວ ຊື້ແລ້ວໄປແອບໄວ້ເນາະ ບໍ່ແອບໄວ້ຢ້ານມື້ດຽວເບິດພີ່ນ້ອງເອີຍ ກິນເກັ່ງ ກິນ ຢ້ານບໍ່ກິນເຂົ້າກິນນ້ຳ ຢ້ານແຕ່ກິນແຕ່ຂະໜົມ ກໍເລີຍແບບ ເວລາຊື້ຝາກເມືອແຕ່ລະເທື່ອໃຫ້ເຖົ້າແມ່ແອບໄວ້ ບໍ່ໃຫ້ເຫັນຫຼາຍ. ປີໂປ້ໂຢເກີດກໍມີຫວາ? ມັກກິນປີໂປ້ ແລ້ວກໍມັກກິນດີໂດ້ ດີໂດ້ກໍມັກ. ເບິ່ງ ເບິ່ງພີ່ນ້ອງ ຂອງຄົນໄທ ໝາກຝຣັ່ງເຮັດເປັນລູກອົມໄດ້ອະ ເຜືອກກໍຍັງເຮັດໄດ້ອະພີ່ນ້ອງເບິ່ງ. ເຜືອກກໍຍັງສາມາດແບບວ່າເຮັດເປັນລູກອົມໄດ້ອະ ໝາກຂາມອີກ. ອໍ ພີ່ນ້ອງເບິ່ງ ທຸກຢ່າງແບບສາມາດແບບເອົາມາເຮັດຂະໜົມໄດ້ໝົດເລີຍອະ ສະຕຣໍເບີຣີ ຂະໜົມຫຼາຍໆ ພີ່ນ້ອງນີ້ ຈັກຊິເອົາອັນໃດອະ ຂະໜົມມັນຫຼາຍໂພດນະ. ນີ້ ຂະໜົມຫຼາຍຂະໜາດ ຈ້າ ຂະໜົມຫຼາຍເລີຍ. ຫຼາຍຄັກຫຼາຍເລີຍເນາະ. ຢາກເອົາລູກສາວມາເລາະເບິ່ງ. ງົບ 1,100 ເດີ. ງົບ 1,100 ເບິ່ງເດີ ງົບ 1,100 ຊິໄດ້ຫຼາຍສ່ຳໃດ ເກີນກໍບໍ່ເປັນຫຍັງ. ເບິ່ງກາແຟໃຫ້ເຖົ້າພໍ່ໃຫ້ເນາະ ເບິ່ງແດ່ກາແຟກໍໄດ້ ເລືອກບໍ່ຖືກຈະເອົາອັນໃດ ກາແຟກໍຫຼາຍຍີ່ຫໍ້ເກີນ ໂທມາບ້ານກໍເຮົາບໍ່ຕິດ ຈັກຢາກກິນຍີ່ຫໍ້ອີ່ຫຍັງ. ຄົນບໍ່ກິນ ເພິ່ນມາຊື້ກາແຟເນາະ. ເຮົາຄົນບໍ່ກິນກາແຟເນາະ ບໍ່ກິນກາແຟເລີຍ. ນີ້ພີ່ນ້ອງ ເລືອກບໍ່ຖືກ ມາແຕ່ລະເທື່ອເປັນແບບນີ້ແຫຼະ ມາແຕ່ລະເທື່ອນີ້ ເບິ່ງ ແບບວ່າເລືອກບໍ່ເຄີຍຖືກ ຈັກຊິເອົາອັນໃດ. ທີ່ຈິງແລ້ວມັນກໍຢາກໄດ້ຫຼາຍໆຢ່າງແຫຼະ ແຕ່ວ່າເງິນບໍ່ຫຼາຍ. ງົບເຮົາໄດ້ບໍ່? ເກີນແລ້ວບໍ່? ຍັງ ຍັງ ມັນມີແຕ່ ແນ່ໆ ມັນມີແຕ່ຂະໜົມເດ້ ມັນບໍ່ໄດ້ມີຢ່າງອື່ນ ໜ້າຈະຍັງບໍ່ເກີນ ເກີນກໍບໍ່ເປັນຫຍັງດອກ. ເບິ່ງ ເບິ່ງ ເບິ່ງ. ເວລາມາຊື້ຂອງກໍຊິປະມານນີ້ແຫຼະພີ່ນ້ອງ ເພາະວ່າຂອງຢູ່ເມືອງໄທອະ ຂອງມັນຫຼາຍໆເນາະ ເຮົາກໍເລືອກບໍ່ຖືກຊີ້ນະ. ຈິງມັນກໍຢາກໄດ້ທຸກຢ່າງແຫຼະ ແຕ່ວ່າເງິນບໍ່ຫຼາຍ ຂອງມັນຫຼາຍເກີນນະ ມັນຈະເລືອກບໍ່ຖືກວ່າເຮົາຊິຊື້ອັນໃດແດ່ວ່າຊີ້ນະ. ຂອງຫຼາຍໆ ເມືອງໄທພີ່ນ້ອງເອີຍ. ບໍ່ຕ້ອງເອົາແປງໄດ້ບໍ່? ອັນນີ້ເປັນຢາສີຟັນເດັກນ້ອຍ ໜ້າລັກ ນີ້ພີ່ນ້ອງ. ໂອເຄ ລູກ ອັນນີ້ຫາ ລົດກິ່ນປາກດີໆຂອງ ບໍ່ ລູກສາວ 3 ຂວບກວ່າແລ້ວພີ່ນ້ອງ ຮູ້ຈັກແປງຟັນແລ້ວເດ້. ດີແດ່ ແຕ່ແບບວ່າຮູ້ຈັກແປງຟັນ ເພາະວ່າເດັກນ້ອຍຖ້າມັນບໍ່ແປງຟັນ ຟັນຊິຜຸເນາະ. ຟັນຜຸແລ້ວມັນເຮັດໃຫ້ຟັນ ເອີ້ນຈັ່ງໃດບ້ານເຮົາ ຟັນແມງບໍ? ແຂ້ວແມງ ແຂ້ວແມງ ຟັນແມງ ແລ້ວກໍມັນແບບຕິດເຊື້ອໄດ້ເດ້. ກິນສະຕໍເບີຣີເນາະ. ແຕ່ລູກສາວກໍແບບຫັດແປງຟັນແລ້ວພີ່ນ້ອງ ກໍຖືວ່າ ແປງຟັນແຕ່ນ້ອຍພຸ້ນໃດ ກໍຖືວ່າແບບວ່າມັກຄວາມສະອາດຢູ່ ແບບວ່າຫັດໃຫ້ແຕ່ນ້ອຍໆ ຕັ້ງແຕ່ແມ່ແບບ ແມ່ຢູ່ນຳແຫຼະ ຫັດໃຫ້ແປງ ກໍເລີຍແບບຊິນມາເລີຍຊີ້ນະ. ຊິບໍ່ຊື້ຫຼາຍເດີ ຈັກໜ້ອຍອີກເດືອນກວ່າໆ ປ້າເພິ່ນກໍເມືອ. ກໍບໍ່ໄດ້ຊື້ຫຍັງຫຼາຍ ເພາະວ່າອີກເດືອນກວ່າໆ ກໍມີພີ່ສາວກັບ ກໍຕ້ອງຊື້ຜ້າເມືອອີກຈັ່ງຊີ້ນະ. ກໍເລີຍວ່າຊິຊື້ແນວທີ່ມັນແບບວ່າຈຳເປັນໜ້ອຍ ເດືອນໜ້າກໍຊິໄດ້ຊື້ເມືອອີກຈັ່ງຊີ້ນະ ພີ່ນ້ອງ. ຈຸດແບບວ່າ ຈຸດແບບວ່າຕວດສິນຄ້າເນາະ. 27 ບາດ. ອໍ ນີ້ພີ່ນ້ອງ ມັນແບບມາຕວດເບິ່ງເນາະ ແບບວ່າລາຄາສິນຄ້າຊີ້ນະ. ກໍສະບາຍຂະໜາດ ເຮົາກໍເອົາສິນຄ້າໃສ່ນີ້ ມັນກໍຊິຂຶ້ນລາຄາ ມັນກໍຊິມາບອກອັນນີ້. ຫາຕັ້ງນານພີ່ນ້ອງ. ຢູ່ບ້ານບໍ່ມີແລ້ວ. ຄືຢູ່ບ້ານນີ້ມັນຫາຍາກ ຢູ່ບ້ານເຮົານະ ໃນໝູ່ບ້ານເຮົາມັນບໍ່ມີ ມັນຄ່ອນຂ້າງທີ່ຈະຫາຍາກ. ຢາຖ່າຍກັນຍຸງ ກັນຍຸງໄດ້ດີພີ່ນ້ອງ ຊື້ມາໃຫ້ລູກສາວ. ອ່ະ ບາດເອົາຫຍັງອີກ ເລາະຕໍ່ເລີຍ. ຕອນນີ້ເຮົາຫາໂຊນມາມ່າພີ່ນ້ອງ ຫາໂຊນມາມ່າຢູ່. ມາທາງໃດ? ໄດ້ມາມ່າພີ່ນ້ອງເອີຍ ມາມ່າກັນຫຼາຍຂະໜາດເລີຍ. ອັນນີ້ຂອງຜູ້ໃຫຍ່ເຕັມ ອັນນັ້ນຂອງເດັກນ້ອຍ. ຄືໄປຮ້ານຄ້າມັກຊື້ມາມ່າຊ້າງນ້ອຍ ຊ້າງນ້ອຍ ຊ້າງນ້ອຍ ຊ້າງນ້ອຍ. ສາວວ່າໄປຊື້ຂອງແບບເຕັມລົດເຂັນ ຊື້ຂອງບໍ່ໄດ້ຫຼາຍດອກ ແຕ່ວ່າກໍເລາະໄປເລື້ອຍໆ ໄປເລື້ອຍໆ ເບິ່ງຈົນເພີນນະ ຂອງມັນຫຼາຍເດ້ພີ່ນ້ອງເອີຍ ຢູ່ເມືອງໄທນະ. ໄດ້ເວລາຈ່າຍແລ້ວ ມາເບິ່ງນຳກັນວ່າຊິເບິດເທົ່າໃດ. 2,000 ກວ່າ. ເທົ່າໃດນະ? 2,000 ກວ່າ. ມາເບິ່ງນຳກັນວ່າຊິເທົ່າໃດ. ປະມານ 10 ເກືອບ 2,000 ພີ່ນ້ອງເອີຍ ເກີນງົບ. ອັນນີ້ກໍ ມີໃສ່ຖົງຫະ ຈາກໂລຕັສນະພີ່ນ້ອງ. ນີ້ ຊິເກັບຂອງກັບຫ້ອງ ເບິ່ງ ຊິເອົາເມືອໄດ້ບໍ່? ນັ້ນນະສິ ເບິດໄປ 1,900 ຕີຊະ 2,000 ເນາະ ຕີຊະ 2,000 ພີ່ນ້ອງ. ແມ່ນຫຍັງກໍ ອ່ະ ຂໍເກັບຂອງພີ່ນ້ອງ ເຮົາກໍຊິໄດ້ກັບຫ້ອງແລ້ວບາດນີ້ ຊິໄດ້ຕຽມຕົວໄປແພັກຂອງແພັກຫຍັງສົ່ງກັບບ້ານແລ້ວພີ່ນ້ອງເອີຍ. ໄວ້ພໍ້ກັນຄລິບໜ້າເດີ ສະບາຍດີ ສະຫວັດດີຄັບຜົມ.